ເບິ່ງເນາະພີ່ນ້ອງເນາະ ເຂົາຈະເປັນລະບຽບລຽບຮ້ອຍແຮງເນາະ ຄົນອອກຄົນເຂົ້າແບບນີ້ເລີຍ. ຕອນນີ້ມາຮອດສະຖານີສະຫຍາມຫັ້ນນະ ຢູ່ສະຖານີສະຫຍາມກໍຄືມີສາມຊັ້ນບໍ່ທຸກຄົນ ຄືຊິມາໃຫຍ່ແທ້. ໂອ້ ສະຖານີອະລັງການແຮງເນາະ ສຸດຍອດ. ຄົນຄືມາຫຼາຍແທ້ ປ້າ ສ່ຳມີບຸນມີງານເນາະ ສຸດເຈົ້າ ມາເບິ່ງຊ່ອຍຂ້ອຍແດ່. ຄົນຫຼາຍ ຕ່າງຊາດກໍຫຼາຍ. ທຸກຄົນ ຕອນນີ້ອອກມາຈາກສະຖານີແລ້ວ ຄວາມພິເສດຢູ່ສະຖານີນີ້ກໍຄື ບໍ່ຄືສະຖານີອື່ນເລີຍ ບໍ່ເຄີຍເຫັນສິ່ງນີ້. ສະຖານີນີ້ກໍຄືແບບວ່າເຂົາຈະມີບ່ອນຊາດແບັດໃຫ້ພ້ອມ ມີບ່ອນຊາດແບັດໃຫ້ນຳ ແບບບໍ່ຕ້ອງເສຍເງິນເນາະ. ໂອ້ ສ່ວນຫຼາຍຢູ່ບ້ານເຮົານະ ຖ້າເປັນຕົວກໍຈະເປັນເຈ້ຍ ເປັນກະດາດເນາະພີ່ນ້ອງ ແຕ່ວ່າຢູ່ໄທເຂົາເຈົ້າກໍຄືບໍ່ໄດ້ໃຊ້ແລ້ວເນາະ ເຂົາເຈົ້າຈະໃຊ້ແບບນີ້ ເພາະວ່າໜຶ່ງກໍຄືລົດກະດາດບໍ່ ລົດໂລກຮ້ອນອີ່ຫຍັງແບບນີ້ເນາະພີ່ນ້ອງ. ໂອ້ຍ ເປັນບັດແບບໃໝ່ເດ້ນີ້ ບັດໂດຍສານປະເພດດຽວ ແອເຢັນ. ທຸກຄົນ ລົດໄຟຟ້າຢູ່ເມືອງໄທຄືແອເຢັນແທ້ ແອເຢັນແຮງ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວເນາະທຸກຄົນ. ຄລິບນີ້ເນາະ ຄອນນີຈະພາທຸກຄົນເນາະ ໄປນັ່ງລົດໄຟຟ້າຢູ່ກຸງເທບປະເທດໄທເນາະ ເປັນ BTS ສາຍສີຂຽວເນາະ. ຄອນນີຈະມາຣີວິວໃຫ້ພີ່ນ້ອງໄດ້ເບິ່ງນຳກັນວ່າ ລົດໄຟຟ້າ ຫຼືວ່າ BTS ຢູ່ປະເທດໄທເຂົາຈະເປັນແນວໃດເນາະ ວ່າສະອາດບໍ່ ບໍລິການດີບໍ່ ສະດວກສະບາຍບໍ່ເນາະ. ສຳລັບໃຜທີ່ຍັງບໍ່ທັນໄດ້ເຄີຍນັ່ງ ຫຼືວ່າຍັງບໍ່ທັນໄດ້ເຄີຍມາເຫັນຕົງນີ້ເນາະ ສຳລັບພີ່ນ້ອງທີ່ຢູ່ຝັ່ງລາວ ພີ່ນ້ອງ ສຳລັບຄົນທີ່ແບບວ່າຂີ່ລົດຖີບເນາະ ມີຈັກກະຍານອີ່ຫຍັງແບບເນີ້ຍ ສາມາດຂີ່ມາ ແລ້ວກະມາຈອດໄວ້ຢູ່ຂ້າງລ່າງສະຖານີໄດ້ແບບນີ້ເລີຍເນາະ. ເພິ່ນຈະມີເປັນຈຸດໆແບບນີ້ໃຫ້ແບບຫຼາຍບ່ອນແຮງເນາະ ໃຫ້ເຮົາມາຈອດ ແລ້ວເສຍເງິນນະ ທຸກຢ່າງຢູ່ນີ້ນະ ຄືບໍ່ໄດ້ເສຍເງິນນະພີ່ນ້ອງ ຈອດຟຣີທຸກຢ່າງເລີຍ. ທາງຂຶ້ນເພິ່ນກະຊິມີເປັນແບບວ່າບັນໄດເລື່ອນເນາະ ອັນນີ້ກໍຄືມີລິບນຳ ແຕ່ວ່າຈະຢູ່ອີກຝັ່ງໜຶ່ງພີ່ນ້ອງ ຢູ່ບ່ອນນີ້ ຕ້ອງຍ່າງໄປທາງນັ້ນເນາະ. ທາງນີ້ກໍຊິເປັນບັນໄດເລື່ອນຂຶ້ນ ດຽວຄອນນີກໍຊິຂຶ້ນບັນໄດເລື່ອນເນາະ ເພາະວ່າລິບນະ ສ່ວນຫຼາຍເພິ່ນຈະສະຫງວນສິດໄວ້ໃຫ້ສຳລັບຜູ້ພິການ ຫຼືວ່າຜູ້ເຖົ້າຜູ້ແກ່ເນາະ. ເຮົາກະພະຍາຍາມບໍ່ໃຊ້ ກະໃຊ້ບັນໄດເລື່ອນເອົາທຸກຄົນ ກະບໍ່ໄດ້ໃຊ້ລິບ ໃຊ້ບັນໄດເລື່ອນກໍສະດວກສະບາຍໄດ໋ນີ້. ທາງຂຶ້ນລົດໄຟຟ້າເພິ່ນກໍຊິເປັນບັນໄດເລື່ອນແບບນີ້ເນາະທຸກຄົນ. ໂອ້ໂຫ ບັນໄດເລື່ອນຍາວແຮງ ໃໝ່ແຮງພີ່ນ້ອງ ເບິ່ງແດ່ ສຸດຍອດ ສຸດຍອດ. ໄປ ດຽວຄອນນີຈະພາຂຶ້ນໄປເບິ່ງສະຖານີຂ້າງບົນເລີຍເນາະ ວ່າຈະເປັນແນວໃດ. ຂຶ້ນມາກະຊິມາເຈີກັບສະຖານີລົດໄຟຟ້າທີ່ຢູ່ຂ້າງບົນເລີຍ. ພີ່ນ້ອງ ຄວາມປອດໄພສູງເດ້ນີ້ ເພິ່ນມີກ້ອງວົງຈອນນຳ ເຫັນບໍ່? ໃນສະຖານີກະຊິເປັນປະມານນີ້ເລີຍ ກວ້າງໃຫຍ່ນະ ເພິ່ນມີສະກາຍວອກນຳທຸກຄົນ. ດຽວຄອນນີຊິໄປຊື້ຕົວລົດໄຟຟ້າເລີຍເນາະທຸກຄົນ ຊື້ຕົວເນາະ. ເຮົາສາມາດແບບວ່າມາກົດຕູ້ຢອດຫຼຽນຢູ່ບ່ອນນີ້ກໍໄດ້ເນາະ ວ່າເຮົາຈະໄປສະຖານີໃດ ສະຖານີໃດ ກະສະດວກສະບາຍເນາະ. ສຳລັບໃຜທີ່ບໍ່ມີຫຼຽນເນາະ ມີເປັນແບັງ ເພິ່ນກໍມີຕູ້ແຍກໃຫ້ຕ່າງຫາກເນາະທຸກຄົນ. ນີ້ເລີຍເນາະ ເປັນຕູ້ ເຮົາສາມາດກົດໄດ້ເລີຍ ວ່າເຮົາຈະໄປສະຖານີໃດ ສະຖານີໃດ. ໄປຊື້ຕົວແບບນຳເຈົ້າໜ້າທີ່ເນາະ ສຳລັບໃຜທີ່ກົດບໍ່ເປັນກໍສາມາດມາຊື້ຕົວຢູ່ນີ້ກໍໄດ້ເນາະ. ສະຫວັດດີຄັບ ໄປສະຫຍາມຄັບ. ສະຫຍາມ ສະແກນຄັບຜົມ. ຂອບຄຸນຄ່ະ. ນີ້ເນາະ ເຮົາໄດ້ຕົວມາແລ້ວ ກະແຕະເລີຍເນາະພີ່ນ້ອງເນາະ ເພິ່ນກໍຈະເປີດໃຫ້ອັດຕະໂນມັດເລີຍ. ຈຸດນີ້ເນາະ ເປັນຈຸດທີ່ວ່າເຮົາຕ້ອງເອົາກາດນີ້ເນາະ ເພື່ອທີ່ຈະແຕະເຂົ້າມາ ແລ້ວເພິ່ນກໍຈະເປີດໃຫ້ອັດຕະໂນມັດເລີຍ. ແລ້ວເຮົາກໍມາຂຶ້ນຂ້າງບົນໄດ້ເລີຍເນາະ ຈະເປັນບັນໄດເລື່ອນໃຫ້ເຮົາຂຶ້ນໄປຂ້າງບົນສະຖານີ. ໂອ້ໂຫ ນີ້ສະດວກສະບາຍແຮງນະພີ່ນ້ອງ. ຕອນນີ້ກໍຊິພາທຸກຄົນຂຶ້ນໄປສະຖານີ ຂ້າງບົນສະຖານີຄືມີສອງຊັ້ນນະພີ່ນ້ອງ ເປັນສະຖານີລົດໄຟຟ້າທີ່ມີສອງຊັ້ນ ຊັ້ນໜຶ່ງເປັນບ່ອນທີ່ແບບວ່າຊື້ຕົວ ພໍຊື້ຕົວຂຶ້ນແລ້ວເຮົາຍ່າງຂຶ້ນມາຂ້າງບົນເນາະ ກະຊິມາເປັນຊານຊາລາຂຶ້ນລົດໄຟຟ້າ. ໜ້າຕາຂອງຕົວລົດໄຟຟ້າກໍຊິເປັນແບບນີ້ເນາະທຸກຄົນ. ສຽງດັງແດ່ເນາະ ເພາະວ່າຢູ່ສະຖານີເນີ້ຍຕິດກັບຖະໜົນໃຫຍ່ເລີຍພີ່ນ້ອງ ເຫັນບໍ່? ໂອ້ ຈະເລີນແຮງເນາະ. ເປັນກາດເນາະພີ່ນ້ອງເນາະ ຖ້າເຮົາຊື້ຕົວລົດໄຟຟ້າຢູ່ປະເທດໄທເນາະ ເພິ່ນຈະເປັນກາດໃຫ້ແບບນີ້ ແລ້ວເຮົາກໍສາມາດແຕະເຂົ້າມາອັດຕະໂນມັດໄດ້ເລີຍ. ຈະບໍ່ແມ່ນຕົວແບບ ສ່ວນຫຼາຍຢູ່ບ້ານເຮົານະ ຖ້າເປັນຕົວກໍຈະເປັນເຈ້ຍ ເປັນກະດາດເນາະພີ່ນ້ອງ ແຕ່ວ່າຢູ່ໄທເຂົາເຈົ້າກໍຄືບໍ່ໄດ້ໃຊ້ແລ້ວເນາະ ເຂົາເຈົ້າຈະໃຊ້ແບບນີ້ ເພາະວ່າໜຶ່ງກໍຄືລົດກະດາດບໍ່ ລົດໂລກຮ້ອນອີ່ຫຍັງແບບນີ້ເນາະພີ່ນ້ອງ. ໂອ້ຍ ເປັນບັດແບບໃໝ່ເດ້ນີ້ ບັດໂດຍສານປະເພດດຽວ. ແຕ່ກ່ອນຄອນນີຄືບໍ່ເຄີຍເຫັນຕົວແບບນີ້ເນາະພີ່ນ້ອງ. ອັນນີ້ເປັນຕົວແບບໃໝ່ບໍ່? ຄອນນີບໍ່ແນ່ໃຈ ຖ້າໃຜຮູ້ແລ້ວຊ່ອຍຄອມເມັນມາບອກຄອນນີແດ່ ເພາະວ່າກ່ອນໜ້ານີ້ຄອນນີບໍ່ໄດ້ເຫັນເປັນຕົວແບບນີ້ພີ່ນ້ອງ. ຂຶ້ນມາຂ້າງບົນກະຊິເປັນຊານຊາລາແບບນີ້ເລີຍເນາະທຸກຄົນ. ນີ້ ໂອ້ໂຫ ພີ່ນ້ອງ ນີ້ເນາະ ເຮົາຂຶ້ນມາຂ້າງບົນເພິ່ນກະຊິມີຊານຊາລາແບບນີ້ເນາະພີ່ນ້ອງ. ໃຫຍ່ແຮງເດ້ ເປັນຊານຊາລາທີ່ ເປັນສະຖານີທີ່ໃຫຍ່ແຮງເນາະພີ່ນ້ອງ. ໂອ້ໂຫ ດຽວເຮົາມາຢືນຖ້າລົດໄຟຟ້າເລີຍ. ດຽວເຮົາມາຢືນຖ້າອັນນີ້ເນາະ ເພິ່ນຈະບໍ່ໄດ້ມີອີ່ຫຍັງກັ້ນເລີຍເນາະພີ່ນ້ອງ. ຢູ່ບ່ອນນີ້ເນາະ ກໍຄືເຫັນລາງລົດໄຟໄດ້ຊັດເຈນເລີຍ. ຣີວິວສະຖານີໄປລຽບຮ້ອຍເນາະ ຄອນນີກໍຊິມາຣີວິວເລື່ອງລາຄາເນາະພີ່ນ້ອງ. ອັນນີ້ຄົນນັ່ງຈາກສະຖານີຕະຫຼາດພູເນາະ ໄປລົງຢູ່ທີ່ສະຫຍາມ ຄ່າຕົ໋ວແມ່ນ 62 ບາດ. ພີ່ນ້ອງວ່າແພງບໍ່? ກະຫຼາຍສະຖານີຢູ່ເນາະ ລາຄານີ້. ຄອນນີບໍ່ແນ່ໃຈວ່າສຳລັບຄົນກຸງເທບເຂົາເຈົ້າວ່າແພງບໍ່ ແຕ່ວ່າສຳລັບຄອນນີ ຄອນນີວ່າ ຄອນນີມາແລກໆ ຄອນນີກໍວ່າບໍ່ແພງເນາະພີ່ນ້ອງເນາະ. ຄອນນີວ່າຖືວ່າໂອເຄຢູ່ ຖືວ່າປະຢັດເລີຍໃນລາຄານີ້ ນັ່ງລົດໄຟຟ້າເນາະ. ໂອ້ ທຸກຄົນ ລົດໄຟຟ້າມາແລ້ວ ດຽວຄອນນີພາເຂົ້າໄປເບິ່ງຂ້າງໃນຂະບວນລົດໄຟຟ້າເລີຍວ່າຊິເປັນແນວໃດ. ນີ້ເນາະພີ່ນ້ອງ ຂະບວນລົດໄຟຟ້າມາແລ້ວ ດຽວເຮົາຖ້າຂຶ້ນລົດຂະບວນໄຟຟ້າເລີຍ. ສຳລັບໃຜທີ່ມານັ່ງລົດໄຟຟ້າເນາະ ເພິ່ນຈະມີລູກສອນບອກເນາະວ່າ ຄົນທີ່ເຂົ້າ ຖ້າຄົນຢືນຢູ່ລູກສອນຕົວນີ້ ຄົນທີ່ອອກເນາະ ໃຫ້ເຂົາເຈົ້າອອກຝັ່ງນີ້ເນາະ. ໄປ ລົດໄຟຟ້າມາແລ້ວທຸກຄົນ ດຽວຄອນນີພາເຂົ້າໄປເບິ່ງຂ້າງໃນຂະບວນເລີຍວ່າຊິເປັນແນວໃດ ຄົນຊິຫຼາຍບໍ່ເນາະ. ດຽວຄອນນີເຂົ້າມາຂ້າງໃນຂະບວນ. ໂອ້ ຖືວ່າຄົນບໍ່ຄ່ອຍຫຼາຍປານໃດເນາະທຸກຄົນ. ໂອ້ ເຂົ້າມາແລ້ວແອເຢັນແຮງ ແອເຢັນສະບາຍ. ໂອ້ ຄົນບໍ່ຄ່ອຍຫຼາຍ ສະອາດແຮງ ແອເຢັນແຮງເນາະ. ພີ່ນ້ອງ ຕອນນີ້ຄອນນີກະຢູ່ຂ້າງໃນສະຖານີລົດໄຟຟ້າແລ້ວເນາະ. ຄືຂ້າງໃນນະ ແອເຢັນແຮງ ສະອາດແຮງເນາະ. ໂອ້ໂຫ ແບບໃໝ່ແຮງ. ຄອນນີແບບຢາກຮູ້ ຢາກຖາມທຸກຄົນແດ່ເນາະ ຄົນທີ່ຮູ້ວ່າສະຖານີລົດໄຟຟ້າ BTS ນີ້ເພິ່ນສ້າງມາຈັກປີແລ້ວ ເປັນຫຍັງຄືຍັງໃໝ່ຍັງສະອາດຢູ່ເນາະ. ເບິ່ງແດ່ພີ່ນ້ອງ ໃໝ່ກິ່ງສະອາດແຮງເນາະ. ເບິ່ງເນາະ ໂອ້ ຄົນບໍ່ຫຼາຍປານໃດນະ ຄອນນີໂຊກດີ ໃໝ່ໆເນາະ. ໂອ້ໂຫ ແລ້ວເພິ່ນກໍຊິມີຈໍບອກນຳເນາະ ຈໍນີ້ວ່າສະຖານີຕໍ່ໄປຈະໄປສະຖານີໃດ ແລ້ວກະຕອນນີ້ເຮົາຢູ່ສະຖານີໃດເນາະ ເພິ່ນກໍຊິເຫັນບອກວ່າຕໍ່ໄປສະຖານີຫຍັງເນາະ ມີສຽງນຳນະທຸກຄົນ ສຳລັບໃຜທີ່ບໍ່ເຫັນຈໍເນາະ. ນີ້ເນາະພີ່ນ້ອງ ຂະບວນລົດໄຟຟ້າ ແລ້ວກະບ່ອນນີ້ນະ ເພິ່ນຈະມີປະຕູສອງຝັ່ງເນາະທຸກຄົນ ຝັ່ງຊ້າຍຝັ່ງຂວາ ແລ້ວເພິ່ນກໍຊິມີບອກວ່າສະຖານີໃດ ສະຖານີໃດເນາະ. ສຳລັບໃຜທີ່ມານັ່ງກໍສາມາດເບິ່ງໄດ້ເລີຍ. ນີ້ຈະມີປະຕູສອງຝັ່ງເລີຍ ປະຕູຫຼາຍໆ. ນີ້ຝັ່ງນີ້ກໍມີປະຕູ ແລ້ວເພິ່ນກໍຊິມີແບບວ່າ ເພິ່ນກໍຊິມີສະຫງວນສິດໄວ້ໃຫ້ກັບເດັກນ້ອຍ ຜູ້ເຖົ້າ ແລ້ວກໍຄົນທີ່ແບບບາດເຈັບອີ່ຫຍັງແບບນີ້ເນາະ ຄົນແກ່ຄົນທ້ອງແບບນີ້ນະ ເປັນຈຸດໆໄປເນາະພີ່ນ້ອງ. ດຽວເບິ່ງປະຕູເປີດ ວ່າສຽງງຽບແຮງນະ ສຽງເປີດປະຕູປິດປະຕູນະພີ່ນ້ອງ. ສຽງເປີດປະຕູ ສຽງເປີດປະຕູນະງຽບໆ ດຽວຖ້າຟັງຕອນປິດ. ເພິ່ນຈະມີສຽງເຕືອນນະທຸກຄົນ ຖ້າໄດ້ຍິນສຽງເຕືອນຕືດໆນະ ແມ່ນປະຕູຈະປິດເນາະ. ໂອ້ ໄປແລ້ວ ເປີດໄວ້ປິດໄວ້. Next station ວົງວຽນໃຫຍ່. ເຫັນບໍ່ທຸກຄົນ ເວລາສະຖານີຕໍ່ໄປຈະເປັນສະຖານີຫຍັງ ເພິ່ນຈະມີສຽງປະກາດນຳເນາະ. ສຳລັບໃຜທີ່ແບບຢ້ານນັ່ງເລີຍສະຖານີ ຫຼືວ່ານັ່ງບໍ່ເປັນ ບໍ່ຕ້ອງຢ້ານເນາະ ຫຼືວ່າອ່ານໜັງສືໄທບໍ່ເປັນກໍບໍ່ຕ້ອງຢ້ານເນາະ. ເພິ່ນຈະມີສຽງບອກນຳວ່າສະຖານີຕໍ່ໄປຈະເປັນສະຖານີຫຍັງ. ສຽງງຽບສະຫງົບເນາະທຸກຄົນ ງຽບສະຫງົບແຮງ. ນີ້ ຂ້າງນອກກໍຊິເຫັນວິວແບບນີ້ນຳເນາະ ແຕ່ວ່າເພິ່ນຈະເຮັດແບບເປັນຮູນ້ອຍໆ ຮູນ້ອຍໆ ເຮົາສາມາດເຫັນວິວຂ້າງນອກໄດ້ນຳທຸກຄົນ. ສະອາດໃໝ່ ດີໆໆ ສຸດຍອດ ແອເຢັນ ທຸກຄົນ. ລົດໄຟຟ້າຢູ່ເມືອງໄທຄືແອເຢັນແທ້ ແອເຢັນແຮງ. ໂຫ ເຢັນສະບາຍ. ຕອນຢູ່ຂ້າງນອກນະ ຄອນນີນະ ເຫື່ອແຕກເຫື່ອແຕນເນາະ ພໍຂຶ້ນມານະ ແອແບບເຢັນສຸດໆ. ສະຖານີຕໍ່ໄປ ສະພານຕາກສິນ ປະຕູລົດຈະເປີດດ້ານຂວາ. ผู้โดยสารโปรดทราบ กรุณาเดินเข้าด้านใน ไม่ยินดีความช่วยเหลือ ໂອ້ໂຫ ສະຖານີສະຫຍາມຮອດແລ້ວພີ່ນ້ອງ ຄົນຫຼາຍໆ ຄົນເຍອະມາກ. ໂອ້ໂຫ ເບິ່ງແດ່ ຢູ່ສະຖານີສະຫຍາມ. ໂອ້ ອັນນີ້ຮູ້ສຶກວ່າຄົນຫຼາຍ ຄົນຫຼາຍຄຶກຄັກແຮງເນາະ ຢູ່ສະຖານີນີ້. ຕອນນີ້ກໍຄືຄົນນະຕິດທາງລົງລິບເນາະພີ່ນ້ອງ ບໍ່ແມ່ນລົງລິບ ທາງລົງບັນໄດເລື່ອນ ເພາະວ່າຄົນຫຼາຍເກີນ. ຕອນນີ້ກໍຕ້ອງແບບຕໍ່ແຖວກັນລົງ. ຢູ່ສະຖານີສະຫຍາມຄົນຫຼາຍແຮງ. ໂອ້ໂຫ ເບິ່ງ ຕອນນີ້ຄອນນີກໍລົງມາຈາກລົດໄຟຟ້າແລ້ວພີ່ນ້ອງ ຢູ່ຂ້າງໃນຂະບວນລົດໄຟຟ້ານະ ຄືແບບແອເຢັນແຮງເນາະ ແອແບບເຢັນສຸດຍອດແຮງຫັ້ນນະ. ບໍ່ເຄີຍນັ່ງລົດໄຟຟ້າແລ້ວແບບແອເຢັນຂະໜາດນີ້ຫັ້ນນະ ຢູ່ປະເທດໄທກໍຄືແອເຢັນ ແລະ ອີກຢ່າງສຳຄັນກໍຄືສະອາດແຮງ ຢູ່ຂ້າງໃນຄືສະອາດ ຂະບວນແບບໃໝ່ໆເນາະພີ່ນ້ອງ. ແລ້ວກະເລື່ອງກິ່ນເນາະພີ່ນ້ອງ ຢູ່ຂ້າງໃນນະ ກິ່ນບໍ່ເໝັນບໍ່ອັບເລີຍນະ ກິ່ນແບບ ກິ່ນດີແຮງ ກິ່ນທຳມະຊາດລະ ໄດ້ກິນແລ້ວບໍ່ປວດຫົວ ບໍ່ປວດຫົວເລີຍ. ສຸດຍອດແຮງ ຢູ່ສະດວກສະບາຍ. ໂອ້ ຢູ່ສະຖານີສະຫຍາມພີ່ນ້ອງ ຄົນຫຼາຍ ເຂົາເຈົ້າມີຄວາມເປັນລະບຽບແຮງເນາະ ເຂົາເຈົ້າຕໍ່ແຖວແບບຂຶ້ນຂະບວນລົດກັນນະ ເຫັນບໍ່ພີ່ນ້ອງ? ກໍຄືເຂົາເຈົ້າຈະຕໍ່ແຖວກັນເນາະ ແບບວ່າຈະຂຶ້ນຂະບວນລົດໄຟຟ້າ ຕໍ່ເປັນແຖວໆໆແບບນີ້ເລີຍ ແບບເປັນລະບຽບຮຽບຮ້ອຍແຮງເນາະ. ໄປ ດຽວເຮົາລົງໄປຂ້າງລ່າງກັນເລີຍເນາະ ເພື່ອທີ່ຈະໄປຂຶ້ນຕົວລົດໄຟຟ້າ ແລ້ວກໍມາເບິ່ງວ່າອັນໃນສະຖານີຢູ່ຂ້າງລ່າງອັນນີ້ຈະເປັນແນວໃດເນາະ. ວ້າ ພີ່ນ້ອງ ທາງລົງບັນໄດເລື່ອນຢູ່ສະຖານີສະຫຍາມເນາະ ອັນນີ້ຈະເປັນຊັ້ນຂ້າງບົນ ແລ້ວກະລົງມາຂ້າງລ່າງກະຊິມີອີກຊັ້ນໜຶ່ງນະ. ໂອ້ ຄົນຫຼາຍແຮງນະ ແລ້ວກະມີປ່ຽນສາຍໄດ້ຢູ່ສະຖານີນີ້ນຳນະ. ຢູ່ສະຖານີນີ້ຈະມີສອງສາຍ ກໍຄືສີຂຽວອ່ອນ ສີຂຽວເຂັ້ມບໍ ເທົ່າທີ່ຄອນນີນະ ເທົ່າທີ່ຄອນນີຮູ້ເນາະ. ລົງມາຊັ້ນນີ້ກໍຍັງມີລາງລົດໄຟອີກເນາະທຸກຄົນ. ໂອ້ ສະຖານີນີ້ມີສາມຊັ້ນບໍ? ອ້າວ ຕ້ອງລົງອີກ ລົງບັນໄດເລື່ອນອີກ. ສາມຊັ້ນບໍນີ້? ໜຶ່ງຊັ້ນ ໜຶ່ງຊັ້ນ ສອງຊັ້ນ ສາມຊັ້ນ. ໂອ້ ຄົນຫຼາຍແຮງ. ຕອນນີ້ກໍຄືຄອນນີມາຮອດສະຖານີສະຫຍາມຫັ້ນນະ ຢູ່ສະຖານີສະຫຍາມກໍຄືມີສາມຊັ້ນບໍທຸກຄົນ? ໂອ້ ຄືຊິມາໃຫຍ່ແທ້. ຕອນທີ່ຄອນນີມາຢູ່ຕະຫຼາດພູນະ ມີສອງຊັ້ນ ແຕ່ວ່າມາຮອດສະຖານີນີ້ນະ ມີສາມຊັ້ນເລີຍ ຄືຊິມາໃຫຍ່ແທ້. ໂອ້ ສະຖານີອະລັງການແຮງເນາະ ສຸດຍອດ. ໄປ ດຽວເຮົາມາຂຶ້ນຕົວລົດໄຟຟ້າກັນເລີຍ. ວິທີຂຶ້ນຕົວເນາະ ໃຫ້ເຮົາເອົາຕົວນີ້ ເອົາເຂົ້າໃນຊ່ອງນີ້ເລີຍເນາະທຸກຄົນ ແລ້ວກະເປີດອັດຕະໂນມັດເລີຍ. ໂອ້ ມາຮອດຂ້າງໜ້າ. ໂອ້ ຢູ່ສະຖານີນີ້ກໍຄືແບບວ່າມີຮ້ານຂາຍຂອງຢູ່ຂ້າງບົນນຳເຫລອ? ມີຮ້ານຂາຍຂອງຢູ່ຂ້າງບົນນຳເນາະ. ວ້າວ ແລ້ວກະອັນນີ້ຈະເປັນແບບວ່າບ່ອນຊື້ຕົວເນາະທຸກຄົນ ແບບກົດຕູ້ຄືກັນເລີຍ ໄດ້ທຸກສະຖານີນະ. ອັນນີ້ດຽວຄອນນີຈະພາທຸກຄົນໄປຍ່າງສະຫຍາມບໍ ແຕ່ວ່າຂໍຣີວິວກ່ອນວ່າຢູ່ຕົງນີ້ມີຫຍັງນຳ. ທຸກຄົນ ຄອນນີອອກມາຈາກສະຖານີແລ້ວ. ຄວາມພິເສດຢູ່ສະຖານີນີ້ກໍຄື ບໍ່ຄືສະຖານີອື່ນເລີຍ ບໍ່ເຄີຍເຫັນສິ່ງນີ້. ສະຖານີນີ້ກໍຄືແບບວ່າເຂົາຈະມີບ່ອນຊາດແບັດໃຫ້ພ້ອມ ເວລາເປີດ 5 ໂມງຮອດ 4 ທຸ່ມ ຫຼື 5 ທຸ່ມນະພີ່ນ້ອງ. ນີ້ມີບ່ອນຊາດແບັດໃຫ້ນຳ ແບບບໍ່ຕ້ອງເສຍເງິນເນາະ. ໂອ້ ທຸກຄົນ ຢູ່ສະຖານີມີບ່ອນຊາດແບັດຟຣີ ທຸກຄົນສາມາດມາຊາດແບັດໄດ້. ໂອ້ ສຸດຍອດແຮງ. ນີ້ຢູ່ມຸມນີ້ກໍມີ ເຫັນບໍ່? ບ່ອນຊາດແບັດເນາະທຸກຄົນເນາະ. ພາມາເບິ່ງອັນລາງລົດໄຟ ຕອນນີ້ແອບເຫັນລາງລົດໄຟຢູ່ຂ້າງບົນເນາະ. ນີ້ມີບ່ອນຊາດແບັດໃຫ້ພ້ອມເນາະ ສະດວກແຮງ. ໂອ້ ທຸກຄົນເບິ່ງວິວນີ້ ວ້າວ ລົດໄຟຟ້າ. ອໍ ມີລາງລົດໄຟຟ້າເຕັມເລີຍຢູ່ບ່ອນນີ້ນະທຸກຄົນ ແລ້ວກໍເຫັນລົດໄຟຟ້າວິ່ງນຳ. ເອົາ ບ່ອນໃດເລື່ອນບ່ອນນີ້ທຸກຄົນ ບັນໄດເລື່ອນກໍຄືບໍ່ມີອີ່ຫຍັງກັ້ນເລີຍ. ເວລາໂດນຝົນກໍໄດ້ບໍ່ພີ່ນ້ອງ? ຄົນຫຼາຍແທ້ ເຂົາເຈົ້າຈະມີງານຫຍັງກັນບໍ່? ພີ່ນ້ອງ ມີໃຜຮູ້ແດ່ ເບິ່ງແດ່ ບັນໄດເລື່ອນກໍຄືແບບບໍ່ມີຫຼັງຄາເນາະ ສາມາດແບບວ່າໂດນແດດໂດນຝົນໄດ້ເລີຍບໍ່? ໂອ້ ມັນບໍ່ຊອດ ໄຟຟ້າບໍ່ຊອດບໍ່? ເບິ່ງແດ່ ລາງລົດໄຟຢູ່ຂ້າງບົນພີ່ນ້ອງ ຈະມີແບບຈັກຊັ້ນ? ໜຶ່ງຊັ້ນ ສອງຊັ້ນ ສາມ ສີ່ ໜຶ່ງ ສອງ ສາມ ສີ່ ມີລາງລົດໄຟຟ້າສີ່ລາງຢູ່ຕົງນີ້ ໃຫຍ່ອະລັງການແຮງເນາະ. ໂອ້ ຢູ່ຂ້າງລ່າງຈະເປັນຖະໜົນເນາະ ລົດວິ່ງ ຢູ່ຂ້າງບົນຈະເປັນລາງລົດໄຟຟ້າສອງສີ ເບິ່ງແດ່ ສະດວກສະບາຍແຮງເນາະ. ສ່ວນຢູ່ບ່ອນນີ້ກໍຄືມີບັນໄດເລື່ອນໃຫ້ຂຶ້ນມາເນາະທຸກຄົນ. ສຸດຍອດແຮງເນາະ ສະຖານີລົດໄຟຟ້າ ກໍຄືມີບັນໄດເລື່ອນພີ່ນ້ອງ ບັນໄດເລື່ອນທີ່ແບບວ່າບໍ່ມີຫຼັງຄາເນາະ ຖືກແດດຖືກຝົນໄດ້ ເພາະພວກຄົນນີ້ຫາກໍເຄີຍເຫັນບັນໄດເລື່ອນທີ່ແບບວ່າໂດນແດດໂດນຝົນໄດ້. ເອົາ ເວລາຝົນຕົກເຂົາເຈົ້າເປີດບັນໄດເລື່ອນບໍ່ທຸກຄົນ ຫຼືວ່າເຂົາເຈົ້າປິດ? ມີໃຜຮູ້ບໍ່? ຄອມເມັນມາບອກຄົນນີ້ແດ່ເດີ. ຄົນນີ້ເອງກໍຕື່ນເຕັ້ນຄືກັນເນາະ ແຕ່ທີ່ຈິງອະ ຄົນນີ້ເຫັນສິ່ງນີ້ເນາະ ເວລາມາສະຫຍາມ ແຕ່ວ່າຄົນນີ້ບອກຕາມຕົງເລີຍວ່າ ຄົນນີ້ຕື່ນເຕັ້ນທຸກຄັ້ງເນາະພີ່ນ້ອງ ແລ້ວກະອຶ້ງໃນຄວາມຈະເລີນ ໃນຄວາມທີ່ພັດທະນາແລ້ວ. ໂອ້ ສຸດຍອດ. ສະຖານີຢູ່ນີ້ນະມີສາມຊັ້ນ ສະຖານີລົດໄຟຟ້າມີສາມຊັ້ນເນາະ. ໂອ້ ໃຫຍ່ແຮງ. ໂອເຄ ຕອນນີ້ຄອນນີກໍພາໄປນັ່ງລົດໄຟຟ້າ ຣີວິວເປັນທີ່ຮຽບຮ້ອຍເນາະພີ່ນ້ອງ. ຖ້າຄອນນີເວົ້າອີ່ຫຍັງຜິດໄປ ໃຫ້ຂໍ້ມູນຜິດພ້ຽນ ກໍຕ້ອງຂໍໂທດຂໍອະໄພເນາະ. ແຕ່ວ່າເລື່ອງລາຄານີ້ກໍຖືວ່າໂອເຄນະ ນັ່ງລົດໄຟຟ້າຢູ່ປະເທດໄທເນາະ. ຄອນນີນັ່ງມາປະມານ 10 ສະຖານີ 62 ບາດພີ່ນ້ອງ ເຊິ່ງຫຼາຍກິໂລຢູ່ ປະມານ 8 ກິໂລ 9 ກິໂລເນາະ. ກໍຖືວ່າລາຄາບໍ່ແພງ ອີກຢ່າງນະສະອາດ ແອເຢັນ. ແອເຢັນແຮງ ແລ້ວກໍແຕ່ລະສະຖານີກໍຊິມີແຈ້ງເຕືອນບອກວ່າຮອດສະຖານີໃດແລ້ວ ສຽງດັງຟັງຊັດ ສຸດຍອດ ສະອາດແຮງເນາະ ລົດໄຟຟ້າຢູ່ປະເທດໄທ. ຂ້ອຍນີ້ຢາກໃຫ້ຢູ່ລາວມີ BTS ຫຼືວ່າມີລົດໄຟຟ້າໄວໆນະພີ່ນ້ອງ. ຢູ່ປະເທດໄທເຂົາເຈົ້າເຮັດແນວໃດເນາະ ຄືສາມາດພັດທະນາປະເທດຕົວເອງໃຫ້ມີລົດໄຟຟ້າ ມີ BTS ໄດ້ຫັ້ນນະ. ຢູ່ລາວຄືຍັງບໍ່ທັນໄດ້ມີເນາະ ຖ້າຢູ່ລາວມີກໍຄືຊິແບບເດີນທາງສະດວກສະບາຍນະ. ຢາກໃຫ້ລາວເຮົາພັດທະນາຮອດແບບນີ້ໄວໆເນາະ ພີ່ນ້ອງຝັ່ງລາວ. ນີ້ຄືຄວາມຈະເລີນຢູ່ໄທເນາະທຸກຄົນ. ຖ້າໃຜເບິ່ງຄລິບນີ້ຈົບແລ້ວ ຝາກກົດໄລ ກົດແຊ ແລ້ວກະກົດຕິດຕາມຄໍນີ້ແດ່ເດີ. ຄລິບໜ້າຄໍນີ້ຊິພາໄປທ່ຽວໃສ ໄປຊົມວິວຢູ່ໃສ. ອູ້ ລົດໄຟຟ້າ ນີ້ລົດໄຟຟ້າວິ່ງແບບນີ້ເລີຍທຸກຄົນ. ວ້າວ ຊິຈົບຄລິບແລ້ວເນາະ ເຫັນລົດໄຟຟ້າກໍເລີຍຕື່ນເຕັ້ນ. ໂອ້ ວິ່ງສະໜັ່ນສະໄຫວ ເຫັນແບບວິ່ງແບບສະເທືອນເລີຍເນາະ ແບບປຸບໆໆ ໄດ້ຍິນສຽງນະ ໄດ້ຍິນສຽງແບບປຸບໆໆ ແຕ່ວ່າບໍ່ໄດ້ສະເທືອນເນາະ. ຢືນຢູ່ນີ້ກໍຄືແບບບໍ່ສະເທືອນຫຍັງ ເຂົາເຈົ້າແບບສ້າງແຂງແຮງອີ່ຫຼີເນາະ. ຖ້າຄໍນີ້ຊິພາໄປທ່ຽວໃສເນາະທຸກຄົນ ຄລິບໜ້າຝາກກົດຕິດຕາມ ກົດໄລ ກົດແຊ ຝາກຄໍນີ້ແດ່ເດີ. ຖ້າໃຜເບິ່ງຄລິບນີ້ຈົບແລ້ວກໍຝາກຄອມເມັນມາບອກຄໍນີ້ແດ່ເນາະ ວ່າເປັນແນວໃດ ມັກຄລິບສະໄຕນີ້ບໍ່. ໄປແລ້ວເດີທຸກຄົນ ບາຍບາຍ.